ຫ່າງຫາຍໄປດົນກັບເກມໂມບາຍເລເຈນ. ມື້ນີ້ຈະມາເຕີມເພັດເອົາແສງດາວ ແລ້ວກະສະກິນໂຕມາໃໝ່ ໂຕ 719 ເພັດຫັ້ນໃຫ້ເບິ່ງ. ຂໍໃຫ້ເບິ່ງຄາຍຄຽດ ເພາະວ່າມັນຍັງບໍ່ມີສະກິນໃໝ່ມາເທື່ອ. ເພາະວ່າສາມຕູ້ທີ່ມັນເຂົ້າມາໃໝ່ລ່າສຸດ ເຮົາກໍມີໝົດແລ້ວເນາະ. ໂຕພວກເຊນໄຊຢາ ຫຼືວ່າພວກຕູ້ຮອບກ່ອນສອງສາມຕູ້ຫັ້ນນະ ເຮົາມີຄົບທັງໝົດແລ້ວ. ຕູ້ທີ່ມາໃໝ່ຮອບລ່າສຸດກໍຍັງແຕ່ຄາແຣັກເຕີໂຕນີ້ທີ່ຍັງບໍ່ມີ. ຍັງກໍຍັງໂຕດຽວ ບໍ່ຮູ້ວ່າຊິເຮັດຄລິບມ່ວນບໍ່ ເຮົາກໍເລີຍບໍ່ໄດ້ເຮັດລົງ. ໃຈຫັ້ນກໍຢາກເຮັດຄລິບລົງຢູ່ເນາະ ແຕ່ວ່າມັນບໍ່ມີກິດຈະກຳໃໝ່ໆມາ ມັນບໍ່ມີຕູ້ໃໝ່ໆມາໃຫ້ເຮົາສຸ່ມ. ຄາແຣັກເຕີມາກໍມາເທື່ອລະສະກິນ ເຮົາສຸ່ມໄປລະສາມຕູ້ທີ່ບໍ່ໄດ້ຖ່າຍ. ໂຕແລກກໍແມ່ນສະກິນສີຟ້າ ໂຕທີສອງກໍຮອບແລ້ວນີ້ ໂຕທີສາມກໍແມ່ນໂຕນີ້ແຫຼະ ໂຕກຳລັງສຸ່ມນີ້ແຫຼະ. ແຕ່ກໍຖ້າສຸ່ມກໍໜ້າຈະບໍ່ໄດ້ຢູ່ໃນຄລິບຄືເກົ່າ. ຄລິບນີ້ກໍເຮັດລົງເພື່ອໃຫ້ຄົນຄິດຮອດ ຫຼືວ່າເບິ່ງຄາຍຄຽດ ສ່ຳຊາມັນມີຕູ້ໃໝ່ເຂົ້າມາ. ແຕ່ກ່ອນທັອບເຮົາຢູ່ປະມານ 4600 ເອົາໄປເອົາມາຕູ້ໃໝ່ບໍ່ມາຈັກເທື່ອ ທັອບເຮົາຈົນຕົກໄປ 5000 ກວ່າລະ. ບໍ່ແມ່ນວ່າມັນຕົກທັອບຍ້ອນວ່າເຮົາບໍ່ເຕີມໃດ໋ ເຮົາເຕີມຕະຫຼອດ ແຕ່ວ່າມັນບໍ່ມີສະກິນໃໝ່ໃຫ້ເຮົາເກັບແຕ້ມມັນເດ. ບັດນີ້ຜູ້ຫຼິ້ນໃໝ່ໆທີ່ເຂົາເຈົ້າຍັງບໍ່ມີສະກິນ ເຂົາເຈົ້າພັດເກັບແຊງເຮົາໄປຊີ້ນະ. ຖ້າວ່າ GM ຫຼື ແອດມິນໄດ້ຟັງກໍເອົາສະກິນໃໝ່ໆເຂົ້າມາເດີ. ຕອນນີ້ຖືກແຊງໄປຫຼາຍແລ້ວ. ຈາກທັອບ 4600 ຕົກລົງມາ 5050 ປາຍລະ. ຖ້າໄດ້ຄາແຣັກເຕີໂຕນີ້ຄືນກໍອາດຈະຂຶ້ນໄປທັອບ 4900 ແຕ່ກໍບໍ່ຮອດທັອບເກົ່າ. ຂ້ອຍລະເສຍໃຈຍ້ອນວ່າມັນບໍ່ໄປທັອບເກົ່າ ກໍຍ້ອນວ່າຕູ້ໃໝ່ມັນບໍ່ມາຈັກເທື່ອນີ້ແຫຼະ. ເສຍປຽບສຸດໆເນາະ ເຮົາມີສະກິນຫຼາຍລະ ມັນມີແຕ່ສະກິນຊ້ຳເຂົ້າມາ ລະມັນເກັບສະກິນໃໝ່ບໍ່ໄດ້ຈັກເທື່ອ. ດຽວຖ້າມັນມີກິດຈະກຳໃໝ່ ຫຼືວ່າຕູ້ໃໝ່ເຂົ້າມາ ເຮົາຈະຈັດໜັກໆໃຫ້ເບິ່ງ. ສະກິນໂຕນີ້ເຮົາກໍຫາກະຊື້ເກືອບເບິດເວລາກ່ອນ ບໍ່ຄ່ອຍໄດ້ເຂົ້າມາຫຼິ້ນ ມີແຕ່ຫຼານກັບນ້ອງຊາຍຫຼິ້ນໄອດີ. ຢ່າລືມໄປກົດຕິດຕາມທັງສາມເພຈຂອງເຮົາເດີ. ເພຈແລກແມ່ນເພຈມິສເຕີບອສຈຳໜ່າຍຄອມພິວເຕີ ແມ່ນເພຈຂາຍຄອມ. ສ່ວນເພຈທີສອງແມ່ນເພຈ BSPJ Shop ແມ່ນເພຈຂາຍຂອງຫຼິ້ນເດັກນ້ອຍ ຫຼືວ່າຂາຍລຳໂພງເດັກນ້ອຍ. ສ່ວນເພຈທີສາມກໍແມ່ນເພຈເກມນີ້ແຫຼະ ມິສເຕີບອສເກມເມີ ຄືກັນກັບຊ່ອງຕິກຕັອກຂອງເຮົານີ້ແຫຼະ. ຖ້າມີຕູ້ໃໝ່ໆເຂົ້າມາ ຫຼືວ່າມີຫຍັງເຂົ້າມາ ດຽວເຮົາມາເຮັດຄລິບສຸ່ມມ່ວນໆໃຫ້ເບິ່ງ. ໂຕເຊນໄຊຢາ ໂຕຕູ້ສອງສາມຕູ້ຮອບແລ້ວນີ້ ເຮົາມີມັນໝົດແລ້ວ ເຮົາກໍເລີຍບໍ່ໄດ້ເຮັດຄລິບ ບໍ່ໄດ້ເຮັດຄລິບເປັນເດືອນ ຫຼືວ່າຫຼາຍເດືອນແລ້ວບໍ່ຈັກນີ້.